ລະເຈົ້າສັນຍາກັບລາວຄັກແລ້ວວ່າຊິເອົາເງິນນຳລາວໄປໃສ່ແຂ້ວ ສົມມຸດວ່າເຈົ້າໃສ່ແຂ້ວປຸບ ເຈົ້າບໍ່ມີຜູ້ບ່າວໃໝ່ ໂຕມີເຮົາຊິເຮັດຈັ່ງໃດ? ບໍ່ມີດອກ. ເຈົ້າໝັ້ນໃຈບໍ່? ເຈົ້າມາບັດນີ້ບໍ່ໄດ້ນີ້ ຂ້ອຍບິດຫູເລີຍ. ເບິ່ງເດີລາວເວົ້າແມ່ໃຫຍ່ ເວົ້າແລ້ວແມ່ໃຫຍ່ ສັນຍາແລ້ວແມ່ໃຫຍ່ ສັນຍາກັບລາວແລ້ວ ຟັງລາວວ່າລາວບິດຫູພຸ້ນນະ ບໍ່ແມ່ນທຳມະດາເດີແມ່ໃຫຍ່ຫ່ຽວ. ອ້າວ ຢ່າເລົ່າແລ້ວ ຂ້ອຍບິດອີ່ຫຼີ. ຮະ ຄັນບໍ່ມີຫະ ເອີ ລາວໂຕນີ້ບໍ່ໄດ້ ຢາກໃຫ້ມື້ນີ້ກໍໃຫ້ມາ. ຮະ ໂອ້ຍ ຫາເບິ່ງດູ ຢາກໄດ້ ເງິນ 10 ນຳ 20 ນີ້ ກໍຍັງວ່າ ພໍບໍ່ແປງ ເອີ ຂ້ອຍຢາກຊື້ພອນນະມາໃຫ້. ພອນນະມັນຫຼາຍປານໃດ? 25,000. ເອີ ລາວຊິຊື້ມາໃຫ້ຢູ່ດອກວັນໜ້າ. ແລ້ວພອນບໍ່ຖືກໃຈຂ້ອຍຖິ້ມເທົ່າໃດ. ໂອ້ ພອນບໍ່ຖືກໃຈ ເຮັດຈັ່ງໃດບໍ່ຖືກໃຈກໍໄປນຳກັນເທົ່ານັ້ນແຫຼະ ໄປຊື້ນຳກັນໄປ. ເຈົ້າໃຫ້ເງິນແລ້ວຂ້ອຍຈະໄປຊື້ຂ້ອຍເອງ. ຮະ ໄປຊື້ນຳກັນເປັນຫຍັງ? ເອີ ບໍ່ເລີຍ ບໍ່ ໄປດິ ເອົາມາເຢຍຫ່ຽວ. ຮະ ມື້ໃໝ່ນີ້ລໍສາວແພງມາກ່ອນ ແລະ ຄົນຊວນຊຸມເຈົ້າໄປຫຼັກ 3 ເລີຍ ໄປຊື້ເອງ. ເອີ ຂ້ອຍກໍຊວນຕໍ່ມີ ເຈົ້າກໍຊວນສາວແພງໄປນຳກັນ ໂອເຄບໍ່? ແມ່ນນັກ ເຈົ້າໄປຂີ່ລົດຫຍັງ? ເອົ້າ ຂີ່ລົດຈັກ ຊຸມເຈົ້າຂີ່ລົດຈັກ ຂ້ອຍກໍຄັນນີ້ ເຈົ້າກໍຄັນນັ້ນ. ເອີ ໄປ ເອີ ເອີ ໄປເລີຍ. ເອົາມາໄດ້ແປງເຂົ້າມາ ອັນ ຂ້ອຍຊິຊື້ໃຫ້ ເຈົ້າມາກັນນາເດີ. ໂທ້ ຊື້ມາໄດ໋ ແປງເຂົ້າມາ ເຂົ້າມາ. ຄັນມັນໄດ້ແລ້ວໃຫ້ຢູ່ດອກ. ບໍ່ ເອົ້າ ບັນດາໃຫ້ເດີ ບັນດາເດີ. ບໍ່ ປ້າຫ່ຽວ ມື້ນີ້ບໍ່ໃຫ້ຫວາ? ບໍ່ ບໍ່ ເປັນຈັ່ງໃດຄືວ່າຈະໄດ້ເງິນຊື້ຄຣີມ ຈະໄດ້ເງິນຊື້ແປ້ງກາມາ ບັດນີ້ບໍ່ຈະໄດ້ເງິນໃສ່ແຂ້ວບໍ່? ອ້າວ ຢາກແຕ່ງຕົວຄືໝູ່ແລ້ວເນາະ. ຢາກໃສ່ແຂ້ວ. ເອີ ໃສ່ແຂ້ວມັນກິນຍາກ. ແຂ້ວເປັນຫຍັງຈຶ່ງຢາກໃສ່ຫະ? ມັນກິນເຂົ້າກໍຍາກ ກິນຫຍັງກໍຍາກ. ອັນນັ້ນກິນແຕ່ເກົ່າເດ້ສະ ຄືບໍ່ຍາກ. ກິນຊື່ໆນີ້ກໍເທີນວ່າລາວມາແລ້ວກໍຢາກໄດ້ນຳລາວວະ. ພຸ້ນນະ ຢາກແຕ່ງໃສ່ລາວແລ້ວວະ. ໃສ່ແຂ້ວນັ້ນຫຼາຍປານໃດກະເບິ່ງຫະ? 400,000 ເຂົາວ່າ. ເຈົ້າຮູ້ລາຄາແລ້ວບໍ່? ຮູ້ແລ້ວ ເຂົາຈະຖາມຮຽບຮ້ອຍ ສາວແພງເຂົາກໍຖາມແລ້ວ ລາວເຄີຍໄປ. ໃສ່ຢູ່ໃສ ໃສ່ແຂ້ວຫະ? ແມ່ນເຂົາວ່າໝໍຫຍັງລະ ໝໍ ຢູ່ໃສ ຢູ່ໃສ? ຢູ່ຫຼັກ 3. ຫຼັກ 3 ແລ້ວອັນຫົນທາງຂຶ້ນສະຫວັນພຸ້ນໃດ໋. ໃສ່ແຂ້ວເຫຼັ້ມໜຶ່ງ 400,000. ແມ່ນ. ອໍ ແລ້ວເຈົ້າບໍ່ມີເງິນຊິໄປໃສ່ແຂ້ວ? ບໍ່. ແລ້ວເຈົ້າຈະຂໍນຳໂຕມີ? ແມ່ນ. ເປັນແນວໃດໂຕມີ? ໃຫ້ແມ່. ມັນກໍຍັງບໍ່ພໍເລີຍ ໃຫ້ແມ່. ເພິ່ນບໍ່ໄດ້ຊິໃຫ້ ເງິນນຳ 10 ນຳ 20 ມາຫາໄດ້ພຸ້ນແລ້ວ. ຄັນມີພຸ້ນແຫຼະ ເວົ້າງ່າຍໆ ພໍ່ໃຫຍ່ ບັດມັນມີ ຄັນບໍ່ໄດ້ນີ້ລວງ ບັດມັນມີ ອັນໃດ. ແລ້ວເຈົ້າສັນຍາກັບລາວຄັກແລ້ວວ່າຊິເອົາເງິນນຳລາວໄປໃສ່ແຂ້ວ ສົມມຸດວ່າເຈົ້າໃສ່ແຂ້ວປຸບ ເຈົ້າບໍ່ມີຜູ້ບ່າວໃໝ່ ໂຕມີເຮົາຊິເຮັດຈັ່ງໃດ? ບໍ່ມີດອກ. ເຈົ້າໝັ້ນໃຈບໍ່? ເຈົ້າມາບັດນີ້ບໍ່ໄດ້ນີ້ ຂ້ອຍບິດຫູເລີຍ. ເບິ່ງເດີລາວເວົ້າແມ່ໃຫຍ່ ເວົ້າແລ້ວແມ່ໃຫຍ່ ສັນຍາແລ້ວແມ່ໃຫຍ່ ສັນຍາກັບລາວແລ້ວ ຟັງລາວວ່າລາວບິດຫູພຸ້ນນະ ບໍ່ແມ່ນທຳມະດາເດີແມ່ໃຫຍ່ຫ່ຽວ. ອ້າວ ຢ່າເລົ່າແລ້ວ ຂ້ອຍບິດອີ່ຫຼີ. ຮະ ຄັນບໍ່ມີຫະ? ເອີ ລາວໂຕນີ້ບໍ່ໄດ້ ຢາກໃຫ້ມື້ນີ້ກໍໃຫ້ມາ. ຮະ ໂອ້ຍ ຫາເບິ່ງດູ ຢາກໄດ້ ເງິນນຳ 10 ນຳ 20 ນີ້ ກໍຍັງວ່າ ພໍບໍ່ແປງ ເອີ ຂ້ອຍຢາກຊື້ພອນນະມາໃຫ້. ພອນນະມັນຫຼາຍປານໃດ? 25,000. ເອີ ລາວຊິຊື້ມາໃຫ້ຢູ່ດອກວັນໜ້າ. ແລ້ວພອນບໍ່ຖືກໃຈຂ້ອຍຖິ້ມເທົ່າໃດ. ໂອ້ ພອນບໍ່ຖືກໃຈ ເຮັດຈັ່ງໃດບໍ່ຖືກໃຈກໍໄປນຳກັນເທົ່ານັ້ນແຫຼະ ໄປຊື້ນຳກັນໄປ. ເຈົ້າໃຫ້ເງິນແລ້ວຂ້ອຍຈະໄປຊື້ຂ້ອຍເອງ. ຮະ ໄປຊື້ນຳກັນເປັນຫຍັງ? ເອີ ບໍ່ເລີຍ ບໍ່ ໄປດິ ເອົາມາເຢຍຫ່ຽວ. ຮະ ມື້ໃໝ່ນີ້ລໍສາວແພງມາກ່ອນ ແລະ ຄົນຊວນຊຸມເຈົ້າໄປຫຼັກ 3 ເລີຍ ໄປຊື້ເອງ. ເອີ ຂ້ອຍກໍຊວນຕໍ່ມີ ເຈົ້າກໍຊວນສາວແພງໄປນຳກັນ ໂອເຄບໍ່? ແມ່ນນັກ ເຈົ້າໄປຂີ່ລົດຫຍັງ? ເອົ້າ ຂີ່ລົດຈັກ ຊຸມເຈົ້າຂີ່ລົດຈັກ ຂ້ອຍກໍຄັນນີ້ ເຈົ້າກໍຄັນນັ້ນ. ເອີ ໄປ ເອີ ເອີ ໄປເລີຍ. ເອົາມາໄດ້ແປງເຂົ້າມາ ອັນ ຂ້ອຍຊິຊື້ໃຫ້ ເຈົ້າມາກັນນາເດີ. ໂທ້ ຊື້ມາໄດ໋ ແປງເຂົ້າມາ ເຂົ້າມາເນາະ. ເອົາເນາະ. ເອີ ນະ ໜ້າແຂງນີ້ບໍ່ທາບໍ່ຜ່ານ ເອົາໄວ້ສາວແພງມາເພິ່ນບໍ່ແຕກໝົດບໍ່? ຟັງເດີພໍ່ໃຫຍ່ ໜ້າແຂງ ໜ້າແຂງກໍໃຫ້ພໍ່ໃຫຍ່ລູບໜ້ອຍໜຶ່ງ ກໍອ່ອນລະໂຍນນັ້ນແຫຼະ. ກໍໃຫ້ພໍ່ໃຫຍ່ລູບເບິ່ງເດີ ມັນຊິແຂງສ່ຳໃດໜ້າແຂງຫະ. ມັນເຊົາໜາວແລ້ວ ມັນບໍ່ແຂງໜຶ່ງບັດນີ້ເນາະພໍ່ໃຫຍ່. ແຂງແລ້ວກໍ ຮະ ຢາແຕ່ອາບນ້ຳແລ້ວເອົາໂລດໄດ໋. ບັດສາວແພງມາຈັ່ງໄປຊື້ເນາະ ແປ້ງເນາະ. ໄປຊື້ບໍ່? ບໍ່ໄດ້ ບໍ່ໄດ້ ເພິ່ນວ່າສາວແພງບໍ່ໄດ້ ຢາກໄດ້ ບໍ່ອື່ນບໍ່ຮືນີ້ໂລດ. ເງິນໃຊ້ແຂ້ວກະ ຖ້າສາວແພງກະມັນເສຍ ພໍເອົາໄວ້ແລ້ວ ຖ້າສາວແພງໄປມື້ໃດກໍໄດ້. ຟັງເດີພໍ່ໃຫຍ່. ມັນຊັກຊ້າ. ພໍ່ໃຫຍ່ບໍ່ກ້າໃຫ້ດອກ ພໍ່ໃຫຍ່ຊິໃຫ້ເຈົ້ານີ້ ພໍ່ໃຫຍ່ຢ້ານເຈົ້າຫັ້ນໃສ່ແຂ້ວແລ້ວໄປມີຜູ້ໃໝ່. ບໍ່ມີ ບໍ່ມີ. ໂອ້ຍ ເຈົ້າໝັ້ນໃຈບໍ່ພໍ່ໃຫຍ່? ເຈົ້າໝັ້ນໃຈບໍ່? ກໍບໍ່ໝັ້ນປານໃດແຫຼະ ຢ້ານໄປເສີມສວຍໃໝ່. ເຈົ້າເບິ່ງຄັກໆ ຂ້ອຍຊິມີຜູ້ບ່າວບໍ່? ຂ້ອຍຊິເບິ່ງຄັກໆ. ໂອ້ຍ ກໍກາຍວ່າເບິ່ງຄັກ ຂ້ອຍກໍແນ່ໃສ່ເຈົ້າຢູ່ເດນີ້. ຂ້ອຍເປັນງາມຊ່ຳໃດ? ໂອ້ ງາມຂະໜາດ ເຕັມຮ້ອຍ. ງາມກໍຂ້ອຍບໍ່ມັກເຂົາ ເຂົາເອົາບໍ່ໄດ້ລະໄປ. ຊິວ່າຈະມັກຜູ້ດຽວ ໄປຫາເອົາຜູ້ອື່ນນະ ເປັນບ້າບໍ່? ຄົນບ້າໝົດເທົ່ານັ້ນ. ບໍ່ ເຈົ້າມື້ໄປສັ່ງຢູ່ຕັ້ງແຕ່ດົນແລ້ວ 4-5 ເດືອນປານນີ້ ບັດຢາກໃສ່ແຂ້ວໃໝ່. ເຮົາມາເລີຍໆ ກໍຢາກໄດ້ແລ້ວເນາະ ຢາກໃສ່ແຂ້ວ. ເອົາຫຍັງມາເລີຍ ມາແຕ່ດົນແລ້ວຫາກໍມານີ້. ບັດມາບັດນີ້ ບັດຈະໄດ້ເງິນໃສ່ແຂ້ວບັດນີ້. ບັດນີ້ຢາກໄດ້ແລ້ວບັດນີ້. ບໍ່ ເອົາເງິນຊື້ກິນ ຊື້ລູກ ຊື້ລູກຫຼານກິນບໍ່ດີບໍ່? ແປ້ງຍັງວ່າຊິແກ້ໄຂຊະກ່ອນເນາະ. ຊິໄປໃສ ມັນຍາກກິນເຂົ້າກິນນ້ຳ ແຮງຍາກໄປມື້ນັ້ນ. ຍາກໄປຊ່າງ ແຂ້ວຢູ່ທາງນີ້ ບໍ່ແມ່ນແຂ້ວກົກ ແຂ້ວກົກໄຄແລ້ວວ່າຂ້ຽວເຂົ້າບໍ່ໄດ້. ອັນນີ້ແຂ້ວນີ້ ຄັນມັນອອກທາງນີ້ຍັງໄຄ ຄົນບໍ່ເຫັນເນາະ. ເຫັນກໍບໍ່ເປັນຫຍັງ. ບໍ່ນະ ເຮົາບໍ່ໄປນຳໝູ່ ເຮົາບໍ່ເຄີຍໄປ ໄປກໍໄປແຕ່ກາງບ້ານ ຊິໝູ່ຊວນໄປ ເຮົາໄປແລ້ວບາດໄກແລ້ວ. ຢາກອາຍຜູ້ບ່າວບໍ່? ອາຍຜູ້ບ່າວ ອາຍໝູ່ນີ້ແຫຼະ ໝູ່ນຳລຸ້ນ. ຈັກວ່າລາວມີຜູ້ບ່າວໃໝ່ແລ້ວ ຢາກອາຍແລ້ວ ຈະເຄີຍຕິຂໍເງິນນຳເຈົ້າບໍ່ພໍ່ໃຫຍ່? ໄປໃສ່ແຂ້ວຢາກອວດຜູ້ບ່າວ. ຂ້ອຍໂລດ ຂ້ອຍເວົ້າຄຳດຽວ ບໍ່ໄດ້ຄຳ. ຈັກວ່າລາວຢາກໃສ່ແຂ້ວໄປອວດຜູ້ບ່າວໃໝ່ກໍບໍ່ຈັກ. ກິນເຂົ້າດຽວນັ້ນອີ່ມໂລດ ເຮົາຫັ້ນ ເຂົາຫັ້ນນະ ບໍ່ໄດ້ກິນຄຳຫຼາຍ. ເຈົ້າຟັງຄັກໆເດີພໍ່ໃຫຍ່ມີ. ເຈົ້າຄິດຄັກແລ້ວວ່າຊິເອົາເງິນນຳຕູ້ມີໄປໃສ່ແຂ້ວ ຄິດຄັກແລ້ວວ່າ? ຄິດຄັກແລ້ວ. ເຈົ້າໝັ້ນໃຈວ່າຊິເອົາກັບລາວ? ໝັ້ນໃຈ ຄັນລາວເອົາ ຄັນລາວບໍ່ເອົາກໍບໍ່ຈັກ. ລາວຊິເອົາຢູ່ ແຕ່ວ່າຄ່າດອງເຈົ້ານີ້ລົດບໍ່ໄດ້ ຖ້າວ່າລາວເອົາເງິນໃຫ້ຄ່າສິນສອດ ກໍຈະລົດຄ່າດອງ. ຂາໝູກໍບໍ່ໄຫວແລ້ວເນາະ. ບໍ່ແມ່ນ ກໍທຳມະດາແລ້ວ. ຊ່ຳນີ້ ໃຜເອົາກໍເຮົາຊ່ຳນີ້ໂລດ. ບໍ່ວ່າເດີ ຂ້ອຍກໍເວົ້າແຫຼະ. ລົດກໍພໍແຮງແລ້ວຊ່ຳນີ້ ຈັກຊິຫາບຂອນ ຈັກຊິຫາບກະໂບງ. ເຈົ້າເປັນມາພີ້ ເວົ້າຄັກໆ ເປັນນະ ເປັນມາແດ່ ເປັນແດ່ ຂ້ອຍຊິຖາມເຈົ້າຄັກໆ ເປັນມາ. ຊິເປັນນະ. ນະ ຈະຊົງວ່າກະວ່າຊິເປັນລູກເຂີຍບ້ານນີ້ໄດ້ຢູ່ບໍ່ ຟັງເວົ້ານີ້? ເອົາ ໄດ້ລະ ຄັນລະເອົາເນາະ ແລ້ວສະນັ້ນລະມີເງິນກວ່າທຸກ ໃຫ້ຂ້ອຍຫາຊ່ອຍແຕ່ງ ຂ້ອຍກໍບໍ່ໄຫວແລ້ວ ແບບນັ້ນບໍ່ເຄີຍດອກ. ອ້າວ ເວົ້າ ນະ ບາງຄົນເຂົາມັກກັນນີ້ ເຂົາຊ່ວຍກັນອອກກໍມີເດ້. ທຳມະດາ ຈົນເຂົາເອົາເປັນລູກ ອັນນັ້ນ ຈົນໄດ້ລູກໄດ້ຫຼານນະ ເຂົາຍັງຊ່ວຍກັນ. ແມ່ນ ອັນນີ້ກໍຄືກັນແລ້ວ. ໂອ້ຍ ບໍ່ໄດ້ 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 ເຮົາ ເອົາມາ ຄັນເອົາເງິນ 400,000 ລະເຮົາກໍເວົ້ານຳເລີຍໆ. ອັນນີ້ເຮົາຍຸບເລີຍ ເວົ້າໄດ້ ເຮົາບໍ່ໄດ້ເງິນ 400,000. ຢຸດແລ້ວເລີຍ. ໃຫ້ເຈົ້າເວົ້າຜູ້ດຽວ ເຈົ້າມາວັນນີ້ເດີ. ໂອ້ ຊິເວົ້າຜູ້ດຽວກໍເວົ້າຢູ່ເຮືອນເຮົາພຸ້ນແລ້ວເນາະ. ມັນກໍສ່ຳບ້າເນາະ. ກໍເງິນກໍບໍ່ໃຫ້ ແຕ່ເກົ່າຄົນມັກກໍໃຫ້ແລ້ວໄດ້ເງິນ. ໂອ້ຍ ໃຫ້ກໍເງິນມັນບໍ່ຮອດ 400,000 ບາດນີ້ເງິນດຳ 10 20 ນີ້ມັນກໍຊິ ບັດມັນມີຊິໃຫ້. ອອກດູ ຮະ ໃຫ້ ອອກໄປຊ່າງມັນບໍ່ໄດ້ ເອົາຫຍັງອອກໄປ ນະ ໄປຊ່າງກັນແນ່ ເຕັມຫັ້ນຖົງ ກໍຊິມີຫະ ມັນຊິຮອດຢາແລ້ວຫະ. ອັນໃດຖົງຕົວນັ້ນ ມີແຕ່ກະເຈົ້າ ຕົວນັ້ນຢາສູບແລ້ວ. ທາງນີ້ເດ້ ມັນຍັງມີ ຊິມີຫຍັງເລີຍກໍຫາເປົ່າ ມີແຕ່ເປົ່າຕະຫຼອດ ມີແຕ່ 20,000 10,000 20,000 ເນາະ. ບັດນັ້ນຈະຄ່ອຍວ່າກັນ ເຈົ້າຢ່າເວົ້າເລື່ອງນັ້ນນະ. ນີ້ມາລ້ຽວມາຫາພີ່ ເຈົ້າໃຫ້ຢູ່ຊິ ພໍໄດ້ຊື້ແປ້ງນະ ຊື້ແປ້ງຫັ້ນ ລາຍບໍ່ໄດ້. ຮະ ກໍຊ່ຳເຈົ້າເວົ້າແລ້ວ. ອັນນັ້ນຫັ້ນ ພອນແຕງໂມຫັ້ນ 25 ຄັນແປ້ງຫັ້ນຍັງບໍ່ຈັກລາຄາມັນ. ແປ້ງກະມາ ແປ້ງແກງກະມາໂຕມີມີແລ້ວ ເຂົາບອກເຈົ້າແລ້ວ ຢ່າໄດ້ໄປເອົາບໍ? ບໍ່ ເອົາມື້ນີ້ ມື້ນີ້ກໍໄປເອົາໄວ້ ບັດນັ້ນເຮົາມາສົ່ງໃຫ້ລາວ ແລ້ວເອົາແຕ່ເງິນໃຫ້ເຈົ້າຊື້ພອນ ແປ້ງກະມາຢ່າມັນແພງຢູ່ ໂຕມີຈະຊື້ມາໃຫ້. ຂ້ອຍຊື້ ສັ່ງມາແລ້ວ ຂ້ອຍຊື້ນຳຈັນພົນມາໃຫ້ແລ້ວ ຫັ້ນ ສັ່ງແລ້ວແຕ່ຍັງບໍ່ໄດ້ເອົາ. ຂ້ອຍຮັບແລ້ວ ອັນນີ້ພາລະຕົວນີ້ ຕົວນີ້ເຂົາຮັບແລ້ວ. ບັນນາກໍຊ່ວຍໃຫ້ລະລາຍແດ່ ຊິໄປໃສ່ແຂ້ວເດີ ເຕີມກັນແດ່ເດີ ເຕີມພໍ່ໃຫຍ່ມີແດ່ ມີກໍໄດ້. ເຮົາກໍບໍ່ມີ ເອົາຫຍັງເຕີມ ເຮົາຍັງບໍ່ໄດ້ຫັດກິນເງິນ ຊ່ຳກໍໄດ້ກິນເງິນຊິໃຫ້ຢູ່ດອກເນາະພໍ່ໃຫຍ່. ບໍ່ຄືໄດ້ ບ່າວພອນກໍກິນເງິນ ກິນຫຼີໄດ້. ຢ່າໄປເວົ້າ ຊິບໍ່ເວົ້າຈິງ ເຄີຍຢອກລາວ. ຢ່າໄປຢອກຄົນອື່ນ ນີ້ແຫຼະ ຢອກສອງເຮົາສອງຄົນນີ້ ເວົ້າກັນຄຸຍໃຫ້ຮູ້ເລື່ອງ. ເອົ້າ ກະນັ້ນກະລຶ້ງເຄີຍກະຢອກກັນລະວ່າເລີ ລາວເຄີຍ ຢອກກັນ ລາວບໍ່ໄດ້ມາ ບໍ່ຕ້ອງຢອກ ໃຫ້ລາວມາກໍຈັກຢອກລາວ. ບັດລາວມາກະຢອກໝູ່ໃໝ່ເນາະ. ຢອກສອງຄົນນີ້ແຫຼະ ລາວເຈົ້າ ບໍ່ ເຮົາຊິຖາມຄັກໆ ເຈົ້າຄິດຈັ່ງໃດວ່າຊິຢາກໄດ້ເງິນໄປໃສ່ແຂ້ວ ເຈົ້າຄິດຈັ່ງໃດ? ໂອ້ຍ ກໍກິນເຂົ້າຍາກໄປນຳໝູ່ນີ້ເນາະ. ຍາກໄປຊັ້ງນະ ກິນຊຸມື້ບໍ່ເຫັນຍາກ. ມັນຕົກແບບໃດ? ຕົກແຕ່ແຂ້ວຫັ້ນ ຕົກ ມັນອອກແຕ່ປາກບໍ່ ປັນເຂົ້າຫະ? ແມ່ນ. ແມ່ນເຈົ້າຫຍ້ຳເຂົ້າບໍ່ໄດ້ຫຸບປາກບໍ່? ໂອ້ຍ ຫຸບຄືກັນ ຫາກມັນອອກເນາະ ແນວແຂ້ວ. ເອົາ ເຈົ້າຫຍ້ຳມາໄດ້ມັນຈຶ່ງອອກ. ບໍ່ຈັກລະ ເຮົາກໍບໍ່ຈັກຄືກັນແຫຼະເນາະ ກິນ. ບາງເທື່ອຕອນຊີ້ນກໍເຄີຍອອກບໍ່ ເວລາເຈົ້າຫຍ້ຳ? ອາຫານກໍອອກບໍ່? ແມ່ນ ນ້ຳ ກິນນ້ຳກໍຍັງອອກ ຄັນເຈົ້າບໍ່ໄດ້ອັນນັ້ນໄດ໋. ມັນອອກໄປໄດ໋. ອັນນັ້ນລະກໍຈະຖາມຂ້ອຍໝໍຫັ້ນວ່າ ບໍ່ ເຈົ້າຫັ້ນກິນເຂົ້າ ອັນ ມັນຊິຢູ່ບໍ່ວະ ບໍ່ມີແນວຫຸບ ແຂ້ວບໍ່ມີພຸ້ນນະ. ເອົາ ຂີ້ສົບຍັງມີ. ມີ ແຕ່ວ່າມັນອອກ ກໍຈະ